ໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນທີ 11 ເດືອນ 3 2026 ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ໂອເຄ ມາເບິ່ງແຜນຂອງມື້ວານກັນ. ມື້ວານເຮົາໃຫ້ກໍຄືແນວຮັບແນວຕ້ານເນາະ ຕອນທີ່ມັນຢູ່ໃນກອບໄຊເວຢູ່ ເຮົາຈະຫຼິ້ນວ່າ ອາດຈະຫຼິ້ນໃນກອບໄຊເວ ຈະຖາມວ່າຖ້າບາຍຢູ່ແຖວ 5116 ແຕ່ມາບໍ່ຮອດເນາະ ໄປ ແລ້ວທອງມັນຂຶ້ນມາຢ່າງຮຸນແຮງເນາະ. ມາແຜນທີສອງກັນ ກໍຄືຖ້າຫຼຸດແນວຕ້ານເນາະ ຖ້າຍໍກັບມາເພື່ອບາຍຂຶ້ນໄປ. ຕອນນີ້ມັນກໍກຳລັງເປັນແພັດເທີນແບບນັ້ນເນາະ ເຊິ່ງມັນເກີດເທື່ອໜຶ່ງແລ້ວ ກໍຄືໜຶ່ງ ແບບບ່ອນນີ້ ທະລຸເນາະ ຍໍກັບມາ ແລ້ວກໍບາຍຂຶ້ນໄປ ໃຫ້ໄດ້ບ່ອນບາຍບ່ອນນີ້ກໍຄືງາມ. ແລ້ວເກີດອີກຮອບໜຶ່ງກໍຄືເກີດຂ້ອນຂ້າງລົງແຮງເນາະ ລົງມາແຖວໃດ? ລົງມາທີ່ເສັ້ນເທຣນລາຍຕົວນີ້ເລີຍເນາະ ແລ້ວກໍກັບຕົວຂຶ້ນ. ແລ້ວຕອນນີ້ເປັນແພັດເທີນຂາຂຶ້ນແບບຊັດເຈນເນາະ ຊັດເຈນເລີຍ. ແລ້ວເຮົາຈະຫາຈຸດທີ່ເຮົາຈະບາຍຂຶ້ນໄປຕໍ່ກັນ ໂດຍເປົ້າຂອງເຮົາກໍຄືແນວຕ້ານມັນຈະຢູ່ທີ່ໃກ້ໆເສັ້ນເທຣນລາຍທາງເທິງເລີຍ ກໍຄືບ່ອນນີ້ 52 ແຖວໆນີ້ ມີໂອກາດທີ່ຂຶ້ນມາແລ້ວກໍລົງຕໍ່ໄດ້ ໂດຍຈະເປັນຈຸດທີ່ບ່ອນນີ້ເລີຍ ເປັນໂລເກົ່າສຸດໆ ແລ້ວກໍເປັນໄຮແຖວໆນີ້ ເຊິ່ງມີໂອກາດລົງໄດ້ເນາະ. ແລ້ວເຮົາຈະມາບາຍ ຖ້າບາຍຈຸດໃດດີ? ມາເບິ່ງທີ່ທາມເຟຣມນ້ອຍ 5 ນາທີເນາະ 5 ນາທີ ກ່ອນທີ່ມັນຈະຂຶ້ນນີ້ ມັນຈະເປັນກອບສາມຫຼ່ຽມເນາະ ແບບນີ້ ແລ້ວກໍແບບນີ້. ແລ້ວໃນປັດຈຸບັນນີ້ ຖ້າວ່າເຮົາຈະຖ້າມັນຍໍມາແຖວນີ້ ເພື່ອບາຍຂຶ້ນໄປຕໍ່ໄດ້ເນາະ ເຊິ່ງຈະຢູ່ແຖວ 5197 ບ່ອນນີ້ເລີຍ ເພື່ອໄປທີ່ແນວຕ້ານທີສອງເນາະ ແນວຕ້ານທີໜຶ່ງເນາະ ຢູ່ບ່ອນນີ້ 52 ເຊິ່ງໃນມື້ນີ້ເຮົາຈະເບິ່ງໃນໜ້າບາຍກັນວ່າ ເພາະວ່າທອງເປັນເທຣນຂາຂຶ້ນ ຖ້າໃຜຈະຫຼິ້ນເຊລກໍຄວນຫຼິ້ນໃນໄລຍະສັ້ນເທົ່ານັ້ນເນາະ. ເຊລຕ້ອງຄວນເຊລແຖວໆນີ້ ບ່ອນທີ່ແນວຕ້ານເນາະ ທີ່ເຮົາໃຫ້ໄປເນາະ. ໂອເຄ ຕົວນີ້ກໍຈາກແນວຕ້ານກາຍເປັນແນວຮັບແບບນີ້ເນາະ ຖ້າເຮົາທະລຸເຂົ້າໄປ ແນວຕ້ານກາຍເປັນແນວຮັບທັນທີ. ໂອເຄ ສຳລັບແຜນມື້ນີ້ກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຊັດເຈນ ແລ້ວກໍຖ້າເກີດ PA ຫຼືວ່າແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.